ສິ່ງແລກທີ່ມືໃໝ່ເຂົ້າມາວົງການເທຣດຄວນຮູ້ກໍຄືພື້ນຖານເນາະ ຂອງການລົງທຶນເນາະ ແລະ ພື້ນຖານໃນການເທຣດເນາະ. ເຊິ່ງການທີ່ເຮົາຈະເຂົ້າມາສຶກສາທາງ Binary Option ເປັນການວິເຄາະເນາະ ຄວາມສ່ຽງມັນອາດຈະສູງຫຼາຍ. ສະນັ້ນ ທຸກຄົນຕ້ອງສຶກສາຮຽນຮູ້ພື້ນຖານມັນກ່ອນ. ພື້ນຖານມັນມີຫຍັງແດ່ເນາະ? ຄືການສຶກສາແນວໂນ້ມເນາະ, ສອງກໍຄືການສຶກສາແທ່ງທຽນເນາະ ວ່າມັນເຄື່ອນທີ່ໄປແບບໃດເນາະ ແລ້ວລັກສະນະຂອງແທ່ງທຽນສີແດງມັນແທນໃຫ້ກັບຫຍັງ? ແຮງຊື້ ແລະ ແຮງຂາຍ. ເຮົາສຶກສາພື້ນຖານຈຸດນີ້ ເຮົາເຂົ້າໃຈເບິດແລ້ວເນາະ, ເຮົາມາເບິ່ງເນາະ ເຖິງແນວໂນ້ມການເຂົ້າອອເດີ ແລະ ວິທີການ Money Management ເຂົ້າໄປນຳ. ຮຽນຮູ້ພື້ນຖານພວກນີ້ໄດ້ແລ້ວເນາະ, ໂອກາດທີ່ທຸກຄົນຈະເຂົ້າມາລົງທຶນກັບມັນເນາະ ຈຶ່ງຢ້ຳວ່າຈະມີໂອກາດເນາະ ຈະມີໂອກາດທີ່ຈະທຳກຳໄລຄ່ອນຂ້າງວ່າສູງເນາະ. ແລະ ສຳລັບຄົນໃດທີ່ຍັງບໍ່ມີພື້ນຖານໃນການສຶກສາເນຍ ສາມາດຈິ້ມລິ້ງທີ່ໜ້າໂປຣໄຟ ຫຼື ໄປເບິ່ງໃນຊ່ອງແດງ ດຽວຂ້ອຍຈະຂຶ້ນໃຫ້ ເພາະວ່າຂ້ອຍໄດ້ສອນພື້ນຖານເລີຍເນາະ ການທີ່ເຮົາເລີ່ມຈາກແທ່ງທຽນຂຶ້ນມາ ຈົນເຮົາສາມາດທີ່ຈະໃຊ້ອິນດິເຄເຕີເປັນເນາະ. ສຳລັບຊ່ອງແດງທີ່ທຸກຄົນຈະເຂົ້າໄປສຶກສາ ມັນຈະມີເລີຍ ອິນດິເຄເຕີ ແລ້ວກະພື້ນຖານຂອງແທ່ງທຽນເນາະ ແລະ ຮຽນຮູ້ໃນການຊື້ຂາຍໄປນຳເນາະ ວ່າໃນໂຊນໃດທີ່ເຮົາກົດຊື້ ແລະ ໂຊນໃດທີ່ເຮົາກົດຂາຍໃນຈຸດເຂົ້າເພື່ອທຳກຳໄລໃນຕະຫຼາດເນາະ. ທີນີ້ຢາກໃຫ້ທຸກຄົນນີ້ເຂົ້າໄປສຶກສາເບິ່ງເນາະ ຈະເປັນບົດຮຽນພື້ນຖານໃຫ້ກັບມືໃໝ່ ແລ້ວກະຄົນທີ່ຍັງບໍ່ສາມາດທີ່ຈະເຂົ້າໃຈເຖິງເນື້ອຫາຂອງການເທຣດເນາະ ຫຼື ເຂົ້າໃຈເຖິງພື້ນຖານຂອງຕະຫຼາດທີ່ເຮົາສຶກສາ ນະ ປັດຈຸບັນນີ້ເນາະ ສາມາດເຂົ້າໄປສຶກສາໄດ້ ຫຼື ຈະຈິ້ມລິ້ງທີ່ໜ້າໂປຣໄຟໄດ້ເລີຍ.